ໄດ້ ບ່າວບຸນຄົງກະພາລຸງໄປຫາໝໍມື້ຄືນນີ້ເນາະ. ແມ່ນແຫຼະ. ບໍ່ໄດ້ຢູ່ໃນເຫດການຊ້ຳມາກະເນາະ. ທັງວ່າ ຄອນເທັນແບບນີ້ເຂົາກໍບໍ່ເອົາເດີ. ບໍ່ເອົາແລ້ວ. ທັງວ່າທຸກກັບໃຜຊິໄປຈູດເຮືອນເຮັດຊານ. ມີຢູ່ກະເອົາໄວ້ໃຫ້ໄກ່ ຂອງ ແມ່ນແຫຼະ ເອົາໄວ້ໃຫ້ໄກ່ໄດ້. ໄວ້ເກືອໄກ່ເກືອເປັດເນາະ. ແມ່ນໆ ໃສ່ຫຼາຍໆຢູ່. ອັນໃໝ່ໆນີ້ບໍ່ຮອດຊົ່ວໂມງ. ໂອ້ ມັນຄືວ່າ ໄປເລີຍ ດາວມາ ໄປຊະພີ່ນ້ອງ ສູ້ໆເດີບ່າວບຸນຄົງເດີ ເປັນກຳລັງໃຈໃຫ້ເນາະ. ຂອບໃຈຫຼາຍໆເດີ. ໂດຍ ເປັນໄດ້ເລື່ອງມັນເກີດແລ້ວ ບໍ່ມີໃຜ. ກາບທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ພີ່ນ້ອງ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລພາລຸຍຄືເກົ່າ ພີ່ນ້ອງເອີຍ. ພົບເຈີກັນມື້ນີ້ກະຢູ່ທາງບ້ານທີ່ເກີດເຫດໄຟໄໝ້ມື້ຄືນນີ້ແຫຼະ ພີ່ນ້ອງເອີຍ ເປັນຮ້ານຂາຍເຄື່ອງຂາຍຂອງຂອງນ້ອງສາວຂອງບ່າວບຸນຄົງເນາະ ພີ່ນ້ອງເອີຍ. ມາເບິ່ງຕອນເຊົ້າ ພີ່ນ້ອງເອີຍ ເພາະວ່າມື້ຄືນນີ້ພາບມັນກະມືດເນາະ ພີ່ນ້ອງເອີຍ. ມາເບິ່ງກັນຍາມມື້ເຊົ້າເນາະ ພີ່ນ້ອງເອີຍ ຄວາມເສຍຫາຍເນາະ ຖືວ່າເບິດເລີຍ ພີ່ນ້ອງເອີຍ ບໍ່ເຫຼືອຫຍັງເລີຍເນາະ. ກາຍເປັນເທົາເບິດເລີຍ ພີ່ນ້ອງເອີຍ. ດຽວຊິພາພໍ່ແມ່ພີ່ນ້ອງຍ່າງເບິ່ງກ່ອນ ພີ່ນ້ອງເອີຍ ຄວາມເສຍຫາຍເນາະ. ເນາະ ພີ່ນ້ອງ ເປັນປາກະປ໋ອງ ເປັນເຄື່ອງຂາຍເຄື່ອງຫຍັງແຫຼະ ພີ່ນ້ອງ ທຸກສິ່ງທຸກຢ່າງເນາະ. ເປັນເບຍ ເປັນແຕກລຶ້ມຕຶ້ມຕັ້ມເລີຍ. ອັນນີ້ໜ້າຈະເປັນເກືອ ພີ່ນ້ອງເອີຍ ເກືອກໍຍັງບໍ່ເຫຼືອເນາະ. ຕູ້ແຊ່ ໄປເບິ່ງເຂົ້າກ່ອນ ພີ່ນ້ອງເອີຍ. ໄດ້ຍິນເພິ່ນເວົ້າມື້ຄືນນີ້ວ່າເຂົ້າກະໂຕນປາຍເນາະ ພີ່ນ້ອງເອີຍ ດຽວ ເພາະວ່າເພິ່ນຊື້ມາຂາຍເນາະ. ໂທ້ ກະສອບເຂົ້າ ພີ່ນ້ອງເອີຍ. ເຂົ້າກອງເຂົ້າສານເລີຍເດ້ນີ້ ພີ່ນ້ອງເອີຍ. ແຕ່ວ່າກະມີຫຼາຍໆຄອມເມັນ ເພິ່ນກະຄອມເມັນເຂົ້າມາວ່າເປັນຄອນເທັນບໍ່ ສ້າງຄອນເທັນບໍ່ເນາະ ພີ່ນ້ອງເອີຍ. ໂອ້ຍເນາະ ພີ່ນ້ອງເອີຍ ຄັນເປັນເຈົ້າ ເຈົ້າຊິຄິດຢາກສ້າງບໍ່ຄອນເທັນແນວນີ້ເນາະ ພີ່ນ້ອງເອີຍ. ມູນຄ່າເກືອບ 100 ລ້ານ ພີ່ນ້ອງເອີຍນະ ບໍ່ຮອດກໍຍັງໜ້ອຍໜຶ່ງແຫຼະ ພີ່ນ້ອງເອີຍ. ເນາະ ເພາະວ່າທັງອັນພໍ່ຕູ້ເພິ່ນວ່າ ສະເພາະເງິນສົດກະເປັນເງິນຂອງລູກສາວເພິ່ນນັ້ນແຫຼະ ທີ່ວ່າຂາຍເຄື່ອງຂາຍຂອງຫັ້ນແຫຼະ 20 ລ້ານ ແລ້ວໂທລະສັບກໍຢູ່ນີ້ເບິດ ພີ່ນ້ອງເອີຍ. ແລ້ວກໍເຂົ້າສານນີ້ກໍໂຕນປາຍເນາະ ພີ່ນ້ອງເອີຍ. ແຕ່ວ່າ ແລ້ວກໍລົດຖີບນ້ອງໄຊທີ່ວ່າທາງທີມງານເຮົາຊື້ໃຫ້ກະໄໝ້ຄານີ້ເລີຍເນາະ ພີ່ນ້ອງເອີຍ. ທຸກສິ່ງທຸກຢ່າງລົງນີ້ເບິດເນາະ. ອັນນີ້ຄືເກືອນີ້ເນາະ. ໂດຍ. ນີ້ເກືອນີ້ ໜຶ່ງ ສອງ ສາມ ແບບເອົາຍັງບໍ່ທັນເລີຍ ພີ່ນ້ອງ. ຍັງດີແຕ່ວ່າທາງພໍ່ຕູ້ເພິ່ນອອກໄປເຂົ້າຫ້ອງນ້ຳພໍດີ ພີ່ນ້ອງເອີຍ. ສຽງດັງແຕກຕຶ້ມຂຶ້ນກະເອົາຫຍັງນຳກໍບໍ່ທັນເລີຍ ພີ່ນ້ອງ. ສະບາຍດີ. ໂດຍ ສະບາຍດີເນາະ. ໂດຍ. ກະມີຫຼາຍໆຄອມເມັນ ເພິ່ນກະຄອມເມັນມາວ່າເປັນຄອນເທັນອີ່ຫຍັງບໍ່. ໂອ້ຍເນາະ ພີ່ນ້ອງເອີຍ ຄັນເປັນເຈົ້າ ເຈົ້າຊິກ້າເຮັດບໍ່ຄອນເທັນຈັ່ງຊີ້? ໂອ້ ຂ້ອຍບໍ່ເອົາຈັກທີ ຄອນເທັນແບບນີ້. ມັນມູນຄ່າເກືອບ 100 ລ້ານ ພີ່ນ້ອງເອີຍ. ແລະເຮົາຊິເຮັດໄປເພື່ອຫຍັງເນາະ? ເຮັດໄປເພື່ອຫຍັງ ພີ່ນ້ອງເອີຍ? ມັນບໍ່ແມ່ນຄອນເທັນ ພີ່ນ້ອງເອີຍ. ເຂົ້າບໍ່ນີ້ນະ? ເຂົ້າສານທີ່ວ່າທາງເພິ່ນຊື້ມາໄວ້ຂາຍເນາະ. ເຂົ້າສານ ພີ່ນ້ອງ. ເຂົ້າສານຈັກຕັນນີ້ບໍ່? ໄອ້ ເທົ່າໃດ? ເພິ່ນ ພິ່ນວ່າຕັນ ປະມານຕັນກວ່າໆນີ້ແຫຼະເນາະ. ຄັນເປັນທາງລາວເຮົາເພິ່ນເອີ້ນໂຕນເນາະ ປະມານໂຕນປາຍ ພີ່ນ້ອງເອີຍ. ເສຍຫາຍເບິດເລີຍ ເສຍຫາຍເບິດເລີຍ. ໃຜກໍວ່າ ລົດຖີບ ລົດຖີບ ເຈົ້າຂອງເພິ່ນກໍຈົນຊິເປັນລົມ ຈົນເປັນລົມພຸ້ນແຫຼະ ພີ່ນ້ອງເອີຍ. ທາງພໍ່ຕູ້ ສະບາຍດີພໍ່ຕູ້. ໂດຍ ໂອ້ ສະບາຍດີພໍ່ຕູ້. ໂດຍ ເມື່ອຄືນນີ້ເຈົ້າຢູ່ໃນໃສ ເມື່ອຄືນນີ້ ເຈົ້າໄປເຂົ້າຫ້ອງນ້ຳ? ຍັງໄຄໄດ້ເຈົ້າອອກທັນເນາະ. ແມ່ນ ຍັງໄຄແຕ່ພໍ່ຕູ້ເພິ່ນອອກທັນ. ແບບມັນແຕກເລີຍບໍ່ຕູ້ນີ້ນະ? ບໍ່ຈັກ ເອົາໄປ ໄດ້ທັງ ແຕ່ບໍ່ໄດ້ຍິນສຽງແຕກ ບໍ່ໄດ້ຍິນສຽງຫຍັງບໍ່ ຫຼືວ່າຊັອດ? ຊັອດ ບໍ່ຈັກ ເຂົາໄດ້ຍິນເຮົາ. ໂອ້ ແຕ່ວ່າເພິ່ນໄດ້ຍິນວ່າເປັນສຽງແຕກຕຶ້ມ ແລ້ວກໍ ຖາມເຂົາຫັ້ນ. ໂອ້ ໄດ້ໃຊ້ສາຊຸມ ນ້ອງຊາຍ ບ່າວບຸນຄົງນະ. ຢູ່ເຮືອນ ຢູ່ເຮືອນເນາະ. ໄປຫາບ່າວບຸນຄົງໃນຕູ້. ໂດຍ ໃຫ້ບ່າວບຸນຄົງມານີ້ເດີ. ໂດຍ ໃຫ້ຕູ້ລາວໄປຫາລູກຊາຍລາວກ່ອນ. ໄວເດີ ບໍ່ໄດ້ອາຈານ. ໂດຍ ສະບາຍດີ ສະບາຍດີເນາະ. ຕົກລົງເປັນເລີຍເນາະ. ແມ່ນ ມີແຕ່ເຂົ້າພີ່ນ້ອງ. ມູນລະຄ່າເສຍຫາຍຫຼາຍລ້ານ. ໂດຍ ຫຼາຍລ້ານເຕີບ. ຖືວ່າຄັນບໍ່ຢຽບ 100 ກໍໜ້ອຍໜຶ່ງແຫຼະພີ່ນ້ອງເອີຍ. ແມ່ນບໍ່? ໂດຍ ໂອ້ ເພາະວ່າທາງພໍ່ຕູ້ເພິ່ນວ່າ ສະເພາະເງິນສົດກະ 20 ລ້ານ. ມີເງິນສົດນຳບໍ່? ແມ່ນ ເງິນສົດຢູ່ໃນກະເປົາເລີຍລາວວ່າ. ໃສ ເປັນເງິນ ເຂົ້າໄດ້ຢູ່ບໍ່ນີ້ເນາະ? 20 ລ້ານເນາະ. ນີ້ພີ່ນ້ອງເອີຍ ອັນນີ້ກໍເປັນເຄື່ອງຫຍິບຜ້າເພິ່ນເນາະ ເປັນເຄື່ອງຫຍິບຜ້າບໍ່ນີ້ ຫຼືຈັ່ງໃດ? ເຄື່ອງຫຍິບຜ້າພີ່ນ້ອງເອີຍ. ໂຕເພິ່ນໄປ ເພາະວ່າທາງບ່າວບຸນຄົງເພິ່ນເວົ້າວ່າ ທາງນ້ອງສາວເພິ່ນນີ້ໄປຮຽນຕັດຫຍິບມາ ກໍຈົບມາແລ້ວເນາະ ກໍມາ ໂດຍ ກໍໄລ່ເຄື່ອງຫຍິບຜ້າມາແລ້ວເນາະ ມາເຮັດມາຫຍິບ ແລະທາງເພິ່ນກະ ທາງບໍ່ໄລ່ມາເມື່ອຄືນນີ້ບໍ່? ແມ່ນ ມາ ມາກະມາ ເພິ່ນມອດແລ້ວເບິດແລ້ວເນາະ. ອໍ ມອດແລ້ວ ຫຼັບເບິດແລ້ວ. ໂດຍ ໂດຍ ກະບໍ່ທັນ ເສຍຫາຍເບິດພີ່ນ້ອງເອີຍ. ເສຍຫາຍເບິດທຸກຢ່າງເລີຍເນາະ. ລົດຖີບນ້ອງໄຊ ທີ່ວ່າທາງທີມງານຊື້ໃຫ້ກະ ໝຸ່ນເບິດເນາະ ເຫຼືອແຕ່ຊາກເນາະພີ່ນ້ອງເອີຍ. ເຫຼືອແຕ່ ໂດຍ ເຫຼືອແຕ່ຊາກມັນ. ສະພາບເນາະ ເຄື່ອງຂາຍເພິ່ນ ຖືວ່າບໍ່ເຫຼືອຫຍັງ ເຂົ້າສານເນາະພີ່ນ້ອງເອີຍ. ໄຟຟ້າລັດວົງຈອນເດີ. ໂດຍ ເປັນໄມ້ໝົດເລີຍ. ອັນນີ້ເສົານີ້ເປັນໄມ້. ແມ່ນ ໄຟຟ້າເນາະ. ແລ້ວກໍ ອັນນັ້ນ ແມ່ນຄົນຈູດດອກພີ່ນ້ອງເອີຍເນາະ. ໄຟຟ້າພີ່ນ້ອງ. ໄຟຟ້າ. ຊາວບ້ານມາຕັກນ້ຳໃນໜອງນີ້ຈົນໄດ້ບົກເລີຍ ຈານນີ້. ອໍ ນີ້ມັນເປັນໜອງເດ້ໃນນີ້ນະ ພໍດີແຫ້ງເລີຍ. ມີໄຟຢູ່ນີ້ເນາະ. ໂດຍ ເມື່ອຄືນນີ້ມີແດດ. ອໍ ອັນນີ້ ບັດນີ້ນ້ຳເບິດແລ້ວກໍໄປເອົາຢູ່ບໍ່ນັ້ນພຸ້ນເດ້ ແລ້ວມັນຊ້ານຳພີ່ນ້ອງເອີຍ. ຍັງດີແຕ່ວ່າທາງຊາວບ້ານເພິ່ນກໍຍັງບໍ່ໄດ້ຫຼັບບໍ່ໄດ້ນອນ ທາງບ່າວບຸນຄົງວ່າ ກໍເລີຍມາຊ່ອຍຫຼາຍຄົນແດ່ ບ້ານລາງໃນກໍມາເນາະ. ມັນສຸກແລ້ວ ສຸກຕື່ມ ສຸກແລ້ວບໍ່? ສຸກຕື່ມເນາະພີ່ນ້ອງເອີຍ. ອີຫຍັງ? ບໍ່ແມ່ນ ບໍ່ແມ່ນບໍ່? ບໍ່ແມ່ນ ນ້ຳ ຮະ? ນ້ຳ ນ້ຳ ນ້ຳໃຫ້ກິນບໍ່? ໂດຍ ສະບາຍດີບ່າວບຸນຄົງ. ສະບາຍດີເດີ. ໂດຍ ໂດຍ ມາແລ້ວ ເນາະ. ສະບາຍດີ. ໝຸ່ນໝົດເລີຍ. ໝຸ່ນໝົດເລີຍ. ມັນເປັນຈັ່ງໃດກັນຕອນແລກໆ ຫັ້ນບໍ່? ເຮົາກໍບໍ່ຮູ້ຄືກັນ. ນີ້ພໍ່ເບິ່ງ. ອໍ ຕູ້ເບິ່ງ. ແມ່ນ. ໂອ້ ຕູ້ກໍໄປເຂົ້າຫ້ອງນ້ຳ. ຕູ້ກໍພໍດີໄປເຂົ້າຫ້ອງນ້ຳເລີຍເນາະ. ວ້າເນາະ ເຂົາແມ່ນຢູ່ນີ້ພີ່ນ້ອງເລີຍເນາະ. ໂອ້ ໃຫ້ພໍ່ເຜົາໃຫ້ ເພາະວ່າເຄື່ອງຕັດ ເຄື່ອງຈັກແຊັກກໍຍັງຢູ່ໃນຫັ້ນ. ເຄື່ອງຕັດຫຍິບຕັດຫຍັງກໍເບິດເລີຍເນາະ. ລົດຖີບອີໄຊກໍໝຸ່ນໝົດແລ້ວ. ລົດພໍ່ປະຢູ່ນີ້ລົດຖີບ ໄໝ້ໝົດເລີຍເນາະ. ອໍ ໂດຍ ນ້ອງໄຊວ່າລົດ ເຈົ້າຂອງໂຕພັດເມືອຢູ່ນຳເຮືອນຜົວພຸ້ນເນາະ. ໂດຍ ແມ່ນແຫຼະ. ຊາວບ້ານເພິ່ນໜ້າຊິຮູ້ຢູ່ພີ່ນ້ອງເນາະວ່າເປັນຍ້ອນຫຍັງ ໄດ້ຍິນສຽງ ເປັນນຳໄຟ ຕ້ອງໄດ້ຍິນ ເປັນນຳໄຟຫັ້ນແຫຼະພີ່ນ້ອງ. ຄືໄຟຟ້າລັດວົງຈອນ ຄືເຮືອນເຈົ້ານີ້ບໍ່ໄດ້ຕິດແນວຕັດໄຟບໍ່? ບໍ່ ບໍ່ມີ. ໂອ້ ຕິດໄຟ. າະ ພີ່ນ້ອງ. ເຊບຕີຄາດບໍ່ມີເນາະ. ບໍ່ມີເຊບຕີຄາດອີ່ຫຍັງ ຕ້ອງຕິດໄດ້ ເຮືອນໃໝ່ແລ້ວນີ້ ຕ້ອງຊື້ມາຕິດໄດ້ ບ່າວບຸນຄົງ. ໂດຍ ຊື້ມາຕິດໄວ້ເພື່ອຄວາມປອດໄພຂອງເຮົາເນາະ. ໂດຍ ແມ່ນແລ້ວ ເວລາມັນເກີດບັນຫາມາຍັງຊິໄດ້ອັນດັບ ກໍບໍ່ໄດ້ແພງດອກນັ້ນກະ ປະມານຫຼັກລ້ານປາຍຂຶ້ນໄປ. ໂດຍ ກໍໄດ້ແບບໂຕທຳມະດາກໍໄດ້. ເອົາ ເຮົາກໍເອົາໂຕດີໆແດ່ເນາະ. ປະມານເກືອບ 2 ລ້ານ. ຄໍຫັກ ໂອ້ຍ ຄໍຫັກແລ້ວຂອງຂ້ອຍ. ມູນລະຄ່າເສຍຫາຍເທົ່າໃດນີ້ເຈົ້າ? ໝົດຫຼາຍບໍ່? ກໍຫຼາຍຢູ່ ເພາະວ່າຂຶ້ນທຳອິດມາ ເປີດຮ້ານນີ້ກັບເຄື່ອງນີ້ປະມານ 40 ນີ້ແຫຼະ 40 ລ້ານ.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  ເພາະວ່າທັງເຂົ້າແລ້ວກໍທັງບັດໂທລະສັບ. ແມ່ນແລ້ວ ໃຫ້ອີ່ພໍ່ເພິ່ນເຜົາໃຫ້. ບັດໂທລະສັບກໍຢູ່ໃນນີ້ເບິດເລີຍ. ເງິນກໍຢູ່ໃນຫັ້ນ. ເງິນກໍຢູ່ໃນຫັ້ນອີກ. ເພາະວ່າລົງທຶນມາກໍຊື້ກໍເອົາໃຫ້ພໍ່ໝົດ. ຊົງເສື້ອກໍບໍ່ໄດ້ເຫຼືອເລີຍ. ໂດຍ. ນ້ອງໄຊ ສະບາຍດີນ້ອງໄຊເດີ. ສະບາຍດີນ້ອງໄຊ. ວ່າໄດ້ເຮືອນມື້ໃດຈັ່ງຊິເອົາເຄື່ອງມາຍ້າຍໄປຢູ່ພຸ້ນ. ໃໝ່ໄປກ່ອນ. ແຕ່ເຮືອນກຳລັງຕັ້ງຫັ້ນບໍ່? ໂດຍ. ໂອ້ ເພິ່ນກຳລັງຕັ້ງເຮືອນ ພີ່ນ້ອງ ກໍໃຫ້ພໍ່ເຜົາໃຫ້ຢູ່ພີ້ເນາະ. ພໍ່ຈົນບໍ່ມີຊົງເສື້ອແລ້ວ. ໂຕກໍຈົນຊົງເສື້ອບໍ່ເຫຼືອເລີຍ. ບໍ່ເຫຼືອເລີຍເນາະ. ໄຟໄໝ້ເບິດແລ້ວບໍ່ ເສື້ອເຈົ້າກໍໄດ້? ໝົດ. ໝົດເລີຍ. ເຄື່ອງຂ້ອຍກໍໝົດຢູ່ນີ້ນີ້. ໂດຍ. ເສຍອຸປະກອນການຮຽນ. ຂ້ອຍວານນີ້ຂ້ອຍແບບວ່າເຫຼືອໃຈແບບວ່າ ໂດຍ ນັ້ນ ເຫຼືອໃຈແບບວ່າໄປໂຮງໝໍພັດລຸງເຈັບມານີ້ພັດໄຟໄໝ້. ອໍ ໂດຍ. ມີແນວແບບວ່າ ກໍເລີຍ ເຮັດແນວໃດຊະເນາະ. ຊ່ອຍຫຍັງບໍ່ໄດ້ເລີຍ. ຊ່ອຍຫຍັງບໍ່ໄດ້ ກໍເຫຼືອໃຈຕົວເອງນຳແດ່ເນາະ. ມັນຄືມັນເກີດຂຶ້ນ ບ່າວບຸນຄົງເອີຍ ມັນເຮັດຫຍັງບໍ່ທັນເນາະ ມັນເກີດໄວເກີນ. ໄວເກີນ. ໄວເກີນຄາດ. ໂດຍ. ເຮັດຫຍັງນຳບໍ່ທັນເນາະ. ໄຟພີ່ນ້ອງເນາະ ມັນໄໝ້ ມັນໄໝ້ປຸບປັບປຸບປັບເລີຍ. ນະ ມັນສັ່ນບໍ່? ສະບາຍດີ. ສະບາຍດີເນາະ. ເຈັບຊັອກເນາະ ໃສ່ເປັນລົມເຈົ້າກໍໄດ້ເນາະ. ຕອນນີ້ຍັງຄິດວ່າຝັນໄປຢູ່ບໍ່ຕອນນີ້ນະ? ຊ່ວງແລ້ວບໍ່? ຊ່ວງແລ້ວບໍ່? ອາການດີຂຶ້ນແລ້ວເນາະ. ອາການ ຂຶ້ນແລ້ວເນາະ. ເມື່ອແຕ່ເຊໂປນ. ເມື່ອແຕ່ເຊໂປນ ເປັນແນວໃດ? ເປັນແນວໃດຊະທາງ? ບໍ່ໄດ້ຮັບ. ຄືວ່າແບບໃດ? ທາງລຸງເພິ່ນເອົາມາໄດ້ບໍ່ແຕ່ໂຮງໝໍ? ຍັງຢູ່. ເພິ່ນວ່າເພິ່ນເປັນແນວໃດ ເພິ່ນໄຄແລ້ວບໍ່? ໄຄແດ່ແລ້ວ ລະວ່າອັນນັ້ນ ພັກຢູ່ໂຮງໝໍຫັ້ນແຫຼະ. ອໍ ໂດຍ ໂດຍ. ເພິ່ນວ່າຄັນດີແລ້ວເພິ່ນຊິໄປເຮັດວຽກເລີຍ. ຄັນດີເພິ່ນຊິໄປເຮັດວຽກເລີຍ. ໂດຍ ໂດຍ. ໂອ້. ແບບວ່າຢູ່ຢ້ານແບບວ່າຜິດຮີດຜິດຄອງເນາະ. ແມ່ນ ແມ່ນ ແມ່ນ. ຍ້ອນລະຢ້ານຜິດຫຍັງບໍ່ ຜິດອັນນັ້ນເນາະ. ໄອ້ມັນມີເຮົາ ກ່ອນທີ່ເຂົາເກີດ ເອົາຄົນໜຶ່ງ ມາທຳແຕ່ງ. ໂດຍ ໂດຍ. ຢ້ານຜິດຜູ້ຜິດຜີເນາະ. ຕູ້ເຢັນນີ້ລະບໍ່? ຕູ້ແຊ່ນີ້ບໍ່? ຕູ້ເຢັນກໍບໍ່ມີ ມັນກໍ ບໍ່ເຫຼືອຫຍັງແລ້ວເນາະ ໄຟນີ້ເນາະ. ກໍຍັງ ຄະແນນນ້ຳຖ້ວມຍັງ ກໍດີໃຈແລ້ວ ແບບລົງມາກໍໃຫ້ມາມ່ວນມາຊື່ນກັນ. ໂດຍ ແມ່ນ ຢາກໃຫ້ມາ ເປັນເລື່ອງແບບນີ້ ລາວກໍບໍ່ສະບາຍອີກ ຕັ້ງແຕ່ອັນນັ້ນພຸ້ນ ບໍ່ສະບາຍ ມາກໍບໍ່ສະບາຍອີກເນາະ. ໂດຍ ພໍດີປຸບ ເຮົາໄປໂຮງໝໍພໍດີ ອັນນັ້ນອີກ ບັດນີ້ເຮືອນນ້ອງສາວອີກ ໄຟໄໝ້. ແມ່ນ ລາວກໍບໍ່ສະບາຍເນາະ. ວ່າເປັນຫຍັງເດ້ ຄືເປັນແນວນີ້ ຄືວ່າຈັ່ງໃດລະ? ກໍຍັງໄຄຕົວເນາະ. ໂດຍ. ຍັງວ່າພໍ່ຍັງອອກໄປຫ້ອງນ້ຳ ເພາະວ່າພໍ່ຢູ່ນະວ່າຕົວເນາະ. ແມ່ນ. ຢູ່ຂ້າງນີ້ຕາຍເລີຍລະ. ດີແລ້ວ ຄົນບໍ່ເປັນຫຍັງເນາະ. ບໍ່ເປັນຫຍັງ. ໂດຍ. ສິ່ງຂອງບໍ່ ຄົນບໍ່ເປັນຫຍັງ ເຮົາຫາໃໝ່ໄດ້. ໂດຍ. ພີ່ນ້ອງ. ສິ່ງຂອງເປັນຂອງນອກກາຍ. ບໍ່ຕາຍຫາໃໝ່ໄດ້. ບໍ່ຕາຍກໍຫາເກືອບຕາຍ. ຕາຍກໍຫາເກືອບຕາຍແລ້ວພີ່ນ້ອງ ເພື່ອຊິໄດ້ໃຊ້ເວລາເກັບມາຈັກປີນີ້ສາວ? ໂດຍ. ແຕ່ປີ 2018. ໂອ້ໂຕ 2018 ເນາະ ຫາເພື່ອຊິໄດ້ເນາະ. 7 ປີເນາະ. ໂຮມຕັ້ງແຕ່ນ້ອຍ ເຂົ້າໂຄງການນາງນ້ອຍ. 7 ປີແລ້ວຜ່ານມາເນາະ. ຄົນ ໂດຍ ຊ່ວຍເຫຼືອ ຊ່ວຍເຫຼືອແລ້ວເກັບເງິນໂຮມ ໂດຍ ມາເປີດຮ້ານ ບັດນີ້ຕ້ອງນັບໜຶ່ງໃໝ່ເດ້ເນາະ. ປະຕູໃສ່ ເຮັດແນວໃດຊະເນາະ. ກິນເຂົ້າກິນນ້ຳແລ້ວບໍ່? ກິນມາແລ້ວ ກິນມາແລ້ວ. ໂຕະນີ້ເອົາໄວ້ຢູ່ເຮືອນເຮົາ. ໄດ້ ບ່າວຄົງກະພາລຸງໄປຫາໝໍມື້ຄືນນີ້ເນາະ. ແມ່ນແຫຼະ ບໍ່ໄດ້ຢູ່ໃນເຫດການຊ້ຳ ມາກະ ບໍ່ມີໂອກາດແລ້ວ ບໍ່ທັນດອກ ມາກະບໍ່ທັນຫຼອກພີ່ນ້ອງ. ໄຟມັນຂຶ້ນແລ້ວເນາະ ເອົາຫຍັງນຳກະບໍ່ທັນພີ່ນ້ອງເອີຍ. ຊິໄປດູມື ຫາຫຍັງກໍເພື່ອຊິໄດ້ອີກເນາະ ກຳລັງຕັ້ງໂຕໄດ້ພີ່ນ້ອງເນາະ ລາວກໍໄດ້ ມາເຈີໄຟໄໝ້ນີ້ກໍ ມັນຫາຍໄປໃນພິບຕາເລີຍນະພີ່ນ້ອງເນາະ. ຕູ້ກໍເນາະ ເພິ່ນໄຫ້ ໄຫ້ຫຼາຍ ຄົນເຖົ້າໄຫ້ ສຸດທ້າຍເພິ່ນກໍຢາກໃຫ້ຊ່ອຍວ່າໃຫ້ລູກໄດ້ ແມ່ນເນາະ ເສຍໃຈນະລາວກໍ ຂອງ ເນາະ ກໍຢາກເຫັນລູກປະສົບຄວາມສຳເລັດແຫຼະ ບໍ່ວ່າໃຜແຫຼະເນາະ ໃຜກໍຄືກັນພີ່ນ້ອງ. ເຫັນລູກເຫັນເຕົ້າມີພໍ່ແມ່ກໍມີຄວາມສຸກນຳ. ຮອດ 700 ຊຽວເນາະ 700 ພີ່ນ້ອງ. ມາເປັນແບບນີ້ກໍ ໂອ້ຍເນາະ ກໍຊັອດບັດນີ້ ໂຊກດີທີ່ເພິ່ນອອກມາ. ແມ່ນໆ ດີແລ້ວ ທາງ ອ້າຍບອກວ່າໄຟໄໝ້ແລ້ວຮ້ານເຈົ້ານ້ອງເອີຍ ກໍໄປ ໂອ້ ຕົກໃຈ ໄຫ້ວາບໆ ພໍ່ຢູ່ນີ້. ໂດຍ ຄິດເປັນຫ່ວງທາງພໍ່ພຸ້ນແຫຼະເນາະ ຢ້ານພໍ່ເພິ່ນອອກມາບໍ່ໄດ້ເນາະ. ພວກລະທິບຂ້ອຍກໍໄໝ້ ທິບເຈົ້າໄໝ້ບໍ່? ໂດຍ ດີແລ້ວ ຕູ້ລາວຍັງອອກມາໄດ້ນະ ຄັນວ່າ ເຫັນແລ້ວ ລາວວ່າເຫັນແລ້ວ ຢ່າລະ ລະທິບນະ. ຂ້ອຍຍັງບໍ່ໄດ້ເບິ່ງ ເຈົ້າຍັງບໍ່ໄດ້ເບິ່ງເດີ ມາໂຕນ. ໂອ້ຍ ຂໍແຮັກອີກແລ້ວ. ເຂົ້າໂຕນຕາຍບໍ່? ໂຕນ ໄດ້ບໍ່ໄດ້ ຈັກ ຕ່ຳກວ່າ 12 ລ້ານປາຍ. ເບິດ 12 ລ້ານປາຍເນາະ. ແນວບຳລຸງນັ້ນ ຍັງໝົດ ຍັງມີອັນ ຫຼາຍໆຢ່າງພີ່ນ້ອງ ຫຼາຍຢ່າງເນາະ. ມີ ໃຊ້ບໍ່ໄດ້. ໃຊ້ບໍ່ໄດ້ນະ ຄັນໄຟນະ ໄຟເຮັດຮຽບຮ້ອຍ ຮຽບຮ້ອຍ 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 ເຕັມສາລະພັດ ຢ່າງເນາະ. ເສຍຫາຍເບິດເລີຍ ແບບເອົາຄືນບໍ່ໄດ້ນະ. ມູນລະຄ່າລວມໆນີ້ເກືອບ ຕົກເກືອບ 100 ລ້ານເລີຍຈັກ. ຄັນບໍ່ຮອດກໍ ບໍ່ຮອດ ໜ້ອຍໜຶ່ງແຫຼະເຂົາວ່າ. ປະມານ 60 ໄດ້ບໍ່ເຈົ້າວ່າ? ປະມານ 6 ຈັກ ປະມານ 6 ຫຼື 7 ນີ້ເຂົາວ່າຮອດແລ້ວ ເຂົາວ່າ. ເງິນເກັບກໍມີຢູ່. ສະເພາະແຕ່ເຂົ້ານີ້ກໍມັນ ແມ່ນແຫຼະ 12 ບໍ່? ຢຽບ 10 ປາຍລ້ານແຫຼະເນາະ. 13 ລ້ານ. ໂອ້ ຕູ້ເວົ້າ 13 ລ້ານເນາະ. ຕອນນີ້ຍັງຢູ່ພີ່ນ້ອງເນາະ ຍັງຕົກໃຈຢູ່. ຍັງບໍ່ຖືກຢູ່ພີ່ນ້ອງເອີຍເນາະ. ດຽວຮອດໄວ້ແຊວເນາະ. ເບຍມີຢູ່ 15 ແກັດ. ຕາຍແລ້ວ ມາທີ່ເລີດລົງແພະເນາະ. ເອັມຮ້ອຍອີກຕ່າງຫາກອີກເນາະ. ລອງຢຽບແກ້ວເດີ. ລະວັງເດີນ້ອງໄຊ. ເກືອເກຍ. ນີ້ແຫຼະພີ່ນ້ອງເອີຍ ບໍ່ຖືກກັບໃຜ ໃຜກໍບໍ່ຮູ້. ບາງຄອມເມັນເພິ່ນກໍຄອມເມັນມາວ່າເປັນຄອນເທັນ ມັນບໍ່ແມ່ນພີ່ນ້ອງເອີຍ. ໃຜຊິເປັນບ້າເຜົາເຮືອນເຈົ້າຂອງເນາະ. FC ໂດຍ ເພິ່ນບໍ່ຮູ້ຕິ. ໂດຍ ໃຜຊິໄປເຮັດຄອນເທັນເນາະ. ແມ່ນ ມັນບໍ່ແມ່ນຄອນເທັນພີ່ນ້ອງເອີຍ. ບໍ່ເກີດກັບໃຜ ໃຜກໍບໍ່ຮູ້ເນາະ. ທັງວ່າ ຄອນເທັນແບບນີ້ເຂົາກໍບໍ່ເອົາເດີ. ບໍ່ເອົາແລ້ວ. ທຸກ ໃຜຊິໄປຈຸດເຮືອນເຮັດຊານ. ມີຢູ່ ກະມີຄອມເມັນລະມາເນາະ. ວ່າແນວໃດ? ວ່າຄອນເທັນບໍ່ ມັນບໍ່ແມ່ນແລ້ວພີ່ນ້ອງ. ວ່າຈູດເຮືອນນີ້ເຮັດຄອນເທັນບໍ່? ໂດຍ. ໂອ້ຍ ເນາະ ພີ່ນ້ອງ. ມັນບໍ່ເກີດກັບໃຜ ໃຜກໍບໍ່ຮູ້ຫຼອກພີ່ນ້ອງເອີຍ. ຈັກວ່າເຮັດຄອນເທັນ. ໂດຍ. ແບບນີ້ໃຜກໍບໍ່ຢາກໃຫ້ມັນເກີດຂຶ້ນເນາະ. ໂດຍ. ແມ່ນຄວາມຫັ້ນແຫຼະ. ໃຜຊິຢາກໄປເຮັດຄອນເທັນ ໂດຍ ມູນລະຄ່າເງິນເພື່ອຊິຫາໄດ້ ເພື່ອຊິເກັບກຳມາໄດ້ເນາະ. ເອົາແລ້ວ ເກັບແບບທັງຊີວິດນັ້ນແຫຼະ ເວົ້າງ່າຍໆຊະເນາະ. ມັນຊິໄດ້ມາສ່ຳນີ້ພີ່ນ້ອງເນາະ. ແມ່ນໆ ເມື່ອກີ້ນີ້ກະຕູ້ລາວຈົນໄຫ້. ຢ່າໄປຈັບນ້ອງຊາຍ ອອກໄໝ? ມັນມີສານເຄມີແບບໄຟແມ່ນ ຢ້ານຕິດເຊື້ອ. ແມ່ນ. ເມືອເຮືອນຄົວກໍບໍ່ໄດ້ເອົາເງິນໄປຈັກ. ຕໍ່ໄປຊິເຮັດແນວໃດບາດນີ້ເຈົ້າ? ຍັງບໍ່ຮູ້ເລີຍ ບໍ່ມີທາງອອກເລີຍ. ເຮືອນເຈົ້າແລ້ວລະບໍ່ຢູ່ພຸ້ນ? ຕັ້ງ ໂອ້ຍ ຍັງບໍ່ມີວີ່ແວວຊ້ຳ. ຕັ້ງສະຕິກ່ອນເນາະ ດຽວຈັ່ງວ່າໃໝ່. ໂອ້ ຍັງວ່າຍັງບໍ່ຖືກຕອນນີ້ພີ່ນ້ອງເອີຍເນາະ. ບໍ່ມີເຮືອນ ກໍມີຮ້ານນີ້ ມີເຄື່ອງຂອງກໍຍັງດີໃຈ ສຸດທ້າຍເຄື່ອງກໍໄໝ້ໝົດ. ທ້າຍມາພັງທະລາຍລົງເລີຍນີ້ເນາະ. ບໍ່ເຫຼືອຫຍັງຈັກຢ່າງເລີຍ. ອັນນີ້ລູກເຈົ້າຄົນດຽວເນາະ? ຍັງລ້ຽງລູກນ້ອຍອີກສອງຄົນເລີຍ. ໄປນີ້ຕູ້ ອັນນີ້ລູກລາວນີ້ເນາະ ສອງຄົນເນາະ. ລູກກະໄດ້ຈັກເດືອນແລ້ວນີ້? 3 ເດືອນ. ຫາຊິໄດ້ 3 ເດືອນ. ເຄື່ອງຕັດຫຍິບກໍຊື້ມາແພງເຕີບບໍ່? ແພງ. ເທົ່າໃດ? ອັນຊື້ແຕ່ປີ 2000 ຮຽນຈົບມາ. ປະມານ ໂອ້ຍ ຄໍຫັກອີກແລ້ວ. ເຈົ້າ ມາຕັ້ງຮ້ານໃໝ່ ແຕ່ບໍ່ມີທຶນ. ແຕ່ຄືໃນໝູ່ບ້ານນີ້ຄືແບບມີຈັກຮ້ານເດ ຮ້ານຂາຍແບບຄືຂອງເຈົ້າ ມີຂອງເອື້ອຍເຈົ້ານຳອີກບໍ່? ສີ່ ມີ ເຫັນໃນຮ້ານນັ້ນ ແລ້ວກະກັບນີ້ເນາະ. ຝັ່ງນັ້ນເນາະ. ຝັ່ງນັ້ນມີບໍ່? ຢູ່ເທິງກໍມີບໍ່? ອໍ ມີຢູ່ສາມສີ່ ປະມານສີ່ຮ້ານ. ໂດຍເນາະ. ຖືວ່າໜັກພີ່ນ້ອງເອີຍ ໜັກພໍສົມຄວນຢູ່. ຂຶ້ນຫາຊອກບໍ່ຖືກເລີຍເນາະ. ໄປໃສກໍບໍ່ໄດ້ແລ້ວ. ໄປທາງໃດ? ຂຶ້ນທາງໃດ? ເພື່ອຊິຫາທຶນມັນຫາງ່າຍ. ໂອ້ ແນວມັນລະ ເພື່ອຊິຫາໄດ້ຊ່ຳນີ້ເນາະ ເພື່ອຊິສ້າງມາໄດ້ຊ່ຳນີ້ພີ່ນ້ອງເອີຍ. ທີ່ຢູ່ໃນຊັ້ນໆນີ້ຄືຫຍັງຊະ? ມັນມາ ເປັນໄມ້ເບິດເນາະ ຫຼັງຄານີ້ກໍ ໂອ້ ຈະພໍຈັ່ງໄວພີ່ນ້ອງເອີຍ. ມັນໄໝ້ໄວ ມັນເປັນໄມ້ ເພາະວ່າໄມ້ນີ້ນະ ມັນໄໝ້ຄັກປານຫຍັງເລີຍ. ໂດຍ. ເປັນເອົາຕົ້ນໄມ້ແບບນີ້ເລີຍ. ຂະໜາດປູນ ຂະໜາດປູນນີ້ກໍຍັງ ມາແລ້ວກໍໃຊ້ແບບນີ້ແນ່. ນີ້ ນີ້ ຕົວເຊື້ອເພີງເລີຍໄດ໋ນີ້. ນີ້ແຮງຄັກ ມັນດອກເລີຍ ເຊື້ອເພີງ. ເຊື້ອເພີງເລີຍໄດ໋ນີ້ ກະດາດນີ້ ກະດາດເຊື້ອເພີງເລີຍນີ້ ປຸບ ຕິດປຸບປັບ. ໃຄແນ່ ແຕ່ອັນນັ້ນເນາະ ອັນມອດ ພາກັນມອດທັດເນາະ. ມັນມີນ້ຳມັນອີສັງແນ່ນະ. ໂອ້ ແຮງ ພໍແລ້ວ ສະແຕກຕຶ້ມໆເຂົ້າແລ້ວຊະເນາະ. ອໍ 30 ລິດ. ໂອ້ ມີເຊື້ອເພີງເອົາມາຕື່ມອີກພີ່ນ້ອງ. ບ້ານນີ້ມາຊ່ອຍໝົດ ຄົນໃນບ້ານນີ້ ເບິດ ຄົນໃນບ້ານມາຊ່ອຍເນາະ. ນ້ຳ ບໍ່ຮູ້ເລີຍ. ນ້ຳເຮົາບໍ່ມີພຸ້ນ ນ້ຳມັນນັ້ນຈົນບົກ. ນະ ຈຳປີນະ ພົດນ້ຳເນາະ. ນ້ຳພໍເສີດ ຍັງດີແຕ່ມີນ້ຳຢູ່ນີ້ເນາະ. ມີແຕ່ເຮົາຊິໄປເບິ່ງເຂົາ ໄປເບິ່ງລາຍມື. ຊິໄປເບິ່ງລາຍມື. ຊິໄປເບິ່ງຢູ່ໃສບັດນີ້? ຮູ້ຈັກ. ຢ້ານວ່າມັນເປັນຫຍັງນະ. ເຂົາຖາມວ່າ ມີແຕ່ແນວເຈັບ. ຄັນອັນນັ້ນ ຄັນຄົນກະເຮົາຖາມຢູ່ໄຟຟ້າ ຢູ່ພີ້ ຢູ່ມັນຫຍັງ ເປັນຫຍັງ ມັນກະຊິຕອບ. ອໍ ໄປເບິ່ງໝໍດູໝໍເດົາເນາະ. ໂດຍ. ບໍ່ແມ່ນໝໍເດົາ ໝໍດູ. ໝໍດູເນາະ. ໝໍດູແລ້ວກໍເດົາໄປນຳ. ຄັນວ່າໝໍເດົານີ້ກະຄ້າຍໆກັນແຫຼະເນາະ. ເອົ້າ ໝໍດູໝໍເດົາກໍອັນດຽວກັນຫັ້ນແຫຼະ. ໝໍດູໝໍເດົາ. ດູໄປແລ້ວເຂົາເຈົ້າກໍເວົ້າແລ້ວບັດນີ້ ວ່າເກີດຈາກອັນນັ້ນອັນນີ້ ກໍມັນກໍຊິອອກໃນຫັ້ນແຫຼະ. ໂດຍ. ອັນນີ້ຄືເປັນຄວາມເຊື່ອສ່ວນບຸກຄົນນັ້ນແຫຼະພີ່ນ້ອງເນາະ. ໂດຍ. ຄືແບບ ຄັນວ່າໃຜເຊື່ອກໍຕາມນັ້ນພີ່ນ້ອງເນາະ. ບໍ່ເຊື່ອຢ່າລົບຫຼູ່ເດ້. ແມ່ນໆ ຕາຂອງຕາບໍ່ເຫັນ ຄືວ່າແຫຼະເນາະ. ເຊື່ອແດ່ ເຊື່ອແດ່. ອັນນີ້ເປັນຫ້ອງນ້ຳບໍ່ນີ້ນະ? ບໍ່. ໂຕລາວຂາຍປາຂາຍຫຍັງ. ອໍ ໝ່ອງຂາຍປາບໍ່ນີ້? ໂດຍ ອໍ ຂາຍປານິນເນາະ ພີ່ນ້ອງເອີຍ. ປະຕູທາງເຂົ້ານີ້ ແຕ່ວ່າລາວບໍ່ໄດ້ຂາຍແລ້ວປານິນ. ອໍ ບໍ່ໄດ້ຂາຍແລ້ວ ເພາະວ່າເພິ່ນບໍ່ໄດ້ຢູ່ນີ້ແຫຼະເນາະ. ແມ່ນ. ຮະ? ເກັບໄວ້. ອຶບ ອີຫຍັງເທື່ອ? ປາເຂົ້າສານ ເນາະ. ແບບຄົ້ນເບິ່ງທາງລຸ່ມນີ້ຍັງໃຊ້ໄດ້ຢູ່ບໍ່? ຍັງຢູ່ຕາມເບິ່ງນີ້. ນີ້ມັນກະຂິວໄປເບິດແລ້ວເນາະ. ກະຂິວ ບໍ່ໄດ້ ບໍ່ໄດ້ດອກ ຂິວໄຟໄໝ້ເບິດເລີຍ. ມີແຕ່ໃຫ້ໄກ່ໄດ້ຢູ່ຫັ້ນ. ເອີ ເອົາໄວ້ໃຫ້ໄກ່ ຂອງ ແມ່ນແຫຼະ ເອົາໄວ້ໃຫ້ໄກ່ໄດ້. ໄວ້ເກືອໄກ່ເກືອເປັດເນາະ. ແມ່ນ ໃສ່ຫຼາຍຢູ່. ອັນໃໝ່ໆນີ້ບໍ່ຮອດຊົ່ວໂມງ. ໂອ້ ມັນຄືວ່າແຫຼະ ມັນມີແຕ່ໄມ້ ມີແຕ່ໄມ້ ບໍ່ຮອດຊົ່ວໂມງໃໝ່ນະ. ຢ່າງມີແຕ່ພໍມັນໃໝ່ເລີຍເນາະ ມັນຈະວ່າເທົ່າໃດນະ ມັນ ເສື້ອນອນອີ່ຫຍັງ ເສື້ອຜ້າ ເສື້ອຜ້າໜ້າແພ ບໍ່ເຫຼືອຫຍັງ. ຂອງພໍ່ຕູ້ ບໍ່ເຫຼືອຫຍັງເລີຍເນາະ ເສື້ອຜ້າ ພີ່ນ້ອງເອີຍ. ມີຊຸມມີເຊວນີ້ກໍບໍ່ໄດ້ເວົ້າແລ້ວ. ຕົ້ນໝາກມີ້ເນາະ ໝາກມີ້ກໍຈັ່ງວ່າຕາຍເລີຍພຸ້ນ. ໂຢ ເພາະວ່າລາວນອນເຝົ້າຢູ່ນີ້ ເດ້ ບໍ່ໄດ້ເຫຼືອຫຍັງເລີຍ. ອໍ ບັກກ້ວຍບັກໄກ່ບໍ່ໄດ້ພຸ້ນ. ເຊື້ອເພີງ ນ້ຳມັນ ນ້ຳມັນໄອ້ຕຸກ 20 ລິດແຕກ 30 ລິດແຕກຂຶ້ນກໍບຸ້ມໆນັ້ນແຫຼະ. ແມ່ນແລ້ວ ບຸ້ມ ໄໝ້ເບິດເລີຍ. ຫົວເຊື້ອເພີງ ລະເບີດເລີຍ. ພໍ່ເພີງແມ່ເພີງເລີຍ. ເພາະວ່າເຮົາໃຊ້ເຄື່ອງໄຟຟ້າ ໃຊ້ເຄື່ອງໄຟຟ້າຫຼາຍແລ້ວ ເຮົາບໍ່ມີໂຕໄອ້ຕັດໄຟແຫຼະ ມັນຊັອດ ພີ່ນ້ອງເອີຍ. ຢ້ານມັນຊັອດ. ແມ່ນ ຊັອດໝ່ອງໃດໝ່ອງໜຶ່ງ. ນີ້ມັນຊັອດຢູ່ນີ້ແຫຼະ ກະດານນີ້ ກະດານໄຟ. ມີກະດານບໍ່ໃນນີ້ນະ? ໂຕນີ້ເຫັນ ເຫັນບໍ່? ແຕກໂຕນີ້ນະ. ໂອ້ ມັນຢູ່ນີ້ນະ. ກໍໄໝ້ໂຕນີ້ແຫຼະ. ເນາະ ເນາະ. ແລ້ວກໍເອົາໃຫ້ເປັດໃຫ້ໄກ່ໄດ້ໃສ່ເອົາເນາະ. ມີແຕ່ໄວ້ເກືອເປັດເກືອໄກ່ຫັ້ນແຫຼະ. ຢ່າໄປດົມໄດ້ໂຕໃດສະຫຼົບເດ້ ມັນມີແຕ່ເຊື້ອເພີງ ມີແຕ່ເຊື້ອເພີງທັງນັ້ນ. ເອົາໃຫ້ເປັດໃຫ້ໄກ່. ອີຫຍັງແທ້? ເຈຍ ຈັກເຈຍຫຍັງ. ແນວບຳລຸງ. ເຈົ້າວ່າແບບໃບຕະຫຼອກຕະລິນບໍ່ໄດ້ປະໄວ້ຢູ່ນີ້ບໍ່? ບໍ່ ໂຕນີ້ໂຕຂາຍ ຮະ? ໄດປານີ້ ໄດປານີ້ເນາະ. ເດີ ໂຕອົກຊີ. ແມ່ນ ອົກຊີປາ ເຮົານີ້ ລາວຂາຍປາເດ້ພີ່ນ້ອງ. ທີ່ນີ້ຂາຍປານິນສົດ. ຂາຍປານິນສົດ. ສົດ. ອັນນັ້ນເຄື່ອງຫຍິບຜ້າບໍ່? ແມ່ນ. ອັນນີ້ ນີ້ຈັກ. ຮະ? ຈັກ. ມັນແຕ່ເຮືອນໃກ້ເນາະ ແມ່ນເຮືອນໃກ້ມັນລາມໄປເຮືອນນີ້. ຈັກເນາະ ຈັກໂຕມັນໄລ່ໂຕນີ້ນີ້. ຄືກາຍມາຍາມໃດຄືບໍ່ເຫັນເຈົ້າຂ້ອຍໄດ້ເປີດປານໃດ. ບໍ່ໄດ້ເປີດສ່ວນຫຼາຍ. ລາວໃຫ້ທັງປະຕູນອນເຝົ້າຊື່ນະ ນອນເຝົ້າແລ້ວເພິ່ນ ຂ້າງລ່າງ ເພິ່ນມາແລ້ວກໍເພິ່ນມາເປີດນະ. ດີກັບກິນເຂົ້າບໍ່ໄດ້ ມີແຕ່ໄວ້ໃຫ້ໄກ່ຫັ້ນນະ. ຫິວ ຕັກໃສ່ກະສອບໄວ້ໃຫ້ໄກ່ ໃສ່ກະສອບເອົາໄວ້ເກືອໄກ່ແຫຼະ. ເກືອເປັດເກືອໄກ່. ເທື່ອລາວມາແລ້ວກໍອັນນັ້ນ ຮະ? ເປີດ ລາວບໍ່ໄດ້ເປີດເນາະ. ລາວບໍ່ເປັນຂາຍ. ຂາຍບໍ່ເປັນ. ລາວຂາຍບາງເທື່ອ ໂຮມມັນກໍ ໂອ້ ເຮັດຄັກແລ້ວ ໄຟກັບເປັນຫຍັງ. ຖ້າເປັນເຮືອນຫຼັງໃຫຍ່ກວ່ານີ້ແຮງບໍ່ໄດ້ເວົ້າເລີຍເນາະ. ໂດຍ ຍັງໄຄຢູ່ແຫຼະ ໄໝ້ແຕ່ຫຼັງດຽວ ແບບບໍ່ລາມໄປຫຼັງອື່ນນຳ. ໂດຍ ອີກຢ່າງໜຶ່ງມັນບໍ່ໄດ້ຢູ່ໃກ້ກັນກັບເຮືອນ ມັນຢູ່ໄກ ມັນຢູ່ໃນໜ້າທາງ ແມ່ນໃກ້ເຮືອນໝູ່ຄູ່ນີ້ກໍຄືວ່າ ຊ່ວຍໄປນຳອີກ ກໍຊິເກີດຂຶ້ນຫຼາຍຢ່າງ. ໂດຍ ອຸປະກອນຕັດຫຍິບກໍຄືແບບເຄື່ອງຕັດຫຍິບກໍຄືຢູ່ຫັ້ນເລີຍ 4 ລ້ານ. ເຮັດແນວໃດຊະ? ໂອ້ ນີ້ຂ້ອຍໄວ້ຢູ່ພຸ້ນ ພໍ່ເຖົ້າເອົາໄວ້ແຕ່ລົດຢູ່ນີ້ ຂ້ອຍວ່າໄວ້ຢູ່ພຸ້ນ. ພໍ່ເຖົ້າເຈົ້າເອົາລົດມາໄວ້ຢູ່ນີ້ເນາະ ບໍ່? ຢ້ານເສຍ ມັນວ່າ ປະຢູ່ນີ້ນະ. ໂດຍ ຂ້ອຍໄວ້ ຢູ່ຫັ້ນແລ້ວແບບວ່າຢ້ານບໍ່ປອດໄພ ຢ້ານບໍ່ປອດໄພນີ້ແຫຼະ ລາວກໍຢາກເກັບໄວ້ດີໆນີ້ແຫຼະ. ບໍ່ຄິດ ໂດຍ ບໍ່ຄິດວ່າຊິເກີດນີ້ແຫຼະ ພີ່ນ້ອງເອີຍ. ໃຫ້ວ່າບໍ່ເປັນຫຍັງ. ເຂົາວ່າ ເຂົາວ່າຢາກຊ່ວຍເພິ່ນ. ເຮືອນຜົວຢູ່ບ້ານອາໄລ ອາໄລນ້ອຍບໍ່? ອາໄລໃຫຍ່ ອາໄລໃຫຍ່ເນາະ. ອັນນີ້ອາໄລ ອາໄລນ້ອຍເນາະ. ໄປຢູ່ພຸ້ນເນາະ. ເຈົ້າຢ່າຢຽບລົງ ເອົາໄວ້ໃຫ້ໄກ່. 50 ໄປ 70 ລ້ານລາວວ່າ ພີ່ນ້ອງ ປະຕູລາວວ່າ ປະມານນັ້ນແຫຼະ. ມູນລະຄ່າພີ່ນ້ອງ. ນ້າສາວມາຕູດເລີຍ. ນ້າສາວບໍ່ມີຮອດເງິນບາດນີ້ເນາະ. ນ້າສາວມີແຕ່ແຂ້ວ ມີແຕ່ລູກ. ໃຫ້ຜູ້ຊາຍ. ເຮັດແນວໃດຊະ ເກີດແລ້ວເນາະ. ໂດຍ. ມີແຕ່ສູ້ໆເອົານະ ອົດເອົາ ຄ່ອຍໆຄິດ ຕັ້ງສະຕິກ່ອນ. ໄປຊະພີ່ນ້ອງ ສູ້ໆເດີບ່າວບຸນຄົງເດີ ເປັນກຳລັງໃຈໃຫ້ເນາະ. ຂອບໃຈຫຼາຍໆເດີ. ໂດຍ ເປັນໄດ້ເລື່ອງມັນເກີດແລ້ວ ບໍ່ມີໃຜຢາກໃຫ້ເກີດພີ່ນ້ອງເອີຍ. ຄອບຄົວທາງພໍ່ຕູ້ເພິ່ນນະພີ່ນ້ອງເນາະ ເລື່ອງໃຜທີ່ຢາກໃຫ້ມັນເກີດ ແມ່ນ ພີ່ນ້ອງມັນກະເນາະ ສູ້ໆ ເສຍໃຈນຳເດີ. ເຮົາກໍຕ້ອງສູ້ ແຫຼະ ສູ້ໆ ເອົາແຫຼະ ເສຍໃຈນຳ ຄົນບໍ່ເປັນຫຍັງກໍດີແລ້ວເນາະ. ເປັນກຳລັງໃຈໃຫ້ເນາະ. ເຄື່ອງບໍ່ຕາຍ ຄົນບໍ່ຕາຍຫາໃໝ່ໄດ້ພີ່ນ້ອງເນາະ. ຂອງຕາຍ ຕາຍ ຫາໃໝ່ມາ. ໂອເຄ ສຳລັບພໍ່ແມ່ພີ່ນ້ອງ ສຳລັບຄລິບນີ້ ທາງບ່າວໄລກໍຈະໄດ້ຂໍຈົບຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຄູ່ສູ່ຄົນເນາະພີ່ນ້ອງ. ສຳລັບຄລິບນີ້ກໍໄປແລ້ວ ສະບາຍດີ.